ແລະແລ້ວພວກເຮົາກໍເດີນທາງມາຮອດສະຖານີເອຈິໂກະ ຢູ່ຊາວາອົງເຊັນເນາະ. ເບິ່ງອອກມາຈາກສະຖານີກໍວ້າວເລີຍແຫຼະ ໂອ້ ຫິມະທັບຖົມເນາະ ຕາມຂອບຫົນຖອກຫົນທາງ. ໄປຍ່າງໄປຈາກສະຖານີຮອດໂຮງແຮມໃຊ້ເວລາແປັບດຽວ. ຍ່າງໄປຮອດໂຮງແຮມ ໂຮງແຮມກໍຈະເປັນຕຶກໃຫຍ່ໆເລີຍ. ອຸ້ຍ ເບິ່ງຄວາມໜາຂອງຫິມະທີ່ທັບຖົມກຳແພງຂອງໂຮງແຮມ ຫຼືວ່າທັບຖົມຕາມຫຼັງຄາຂອງໂຮງແຮມເນາະ. ຄົນໃນເມືອງບໍ່ຄ່ອຍໄດ້ເຈີຫິມະເດ້ ປີໜຶ່ງເຈີເທື່ອໜຶ່ງກໍຄືແບບ ວ້າວ ຕື່ນເຕັ້ນແຮງໆ ເພາະວ່າວັນກ່ອນເຮົາໄປຫຼິ້ນສະກີຫັ້ນກໍແບບ ຫິມະມັນເລີ່ມລະລາຍໄປແລ້ວ ມັນເຫຼືອແຕ່ມຸມສະກີເທົ່ານັ້ນທີ່ມັນມີຫິມະ. ແຕ່ອັນນີ້ມັນຫິມະຂອງແທ້ ບໍ່ແມ່ນຫິມະທີ່ເຂົາເຈົ້າຕ້ອນໂຮມກັນເນາະ. ເບິ່ງ ປ້າ ຄວາມທັບຖົມຂອງຫິມະນະ. ອັນນີ້ຟຣອນຂອງໂຮງແຮມເນາະ. ອັນນີ້ກຳລັງເຊັກອິນຢູ່ ຄືເຮົາສາມາດເອົາກະເປົາມາຝາກເຊັກອິນໄດ້ກ່ອນ ແຕ່ບໍ່ສາມາດເຂົ້າໄປໃຊ້ຫ້ອງໄດ້. ແຕ່ວ່າຊ່ວງນັ່ງລໍຖ້າເຊັກອິນ ໂຮງແຮມເຂົາຈະມີດຣິງບາບໍລິການຟຣີ ໂດຍກິນດ້ວຍຕົນເອງເນາະ ບໍລິການຕົວເອງກິນຟຣີ. ນອກຈາກດຣິງບາ ຊາ ກາເຟ ໂກໂກ້ ຖືວ່າຖືກໃຈຮິເດະຢ່າງຮຸນແຮງເນາະ. ມີໂກໂກ້ຮ້ອນ ໂກໂກ້ເຢັນ ຫວານຈຽບ ແລ້ວກໍຍັງມີຊາຂຽວຮ້ອນບໍລິການອີກ. ໂຮງແຮມນີ້ເນາະ ຕັ້ງແຕ່ໄປພັກມາກໍຈະເປັນໂຮງແຮມທີ່ທາງນອກເບິ່ງຄືສະໄຕໂມເດີນ ແຕ່ເຂົ້າມາເປັນຈາປານີສ ຈາປານີສເລີຍ ຄືທຸກຄົນຕ້ອງຖອດເກີບ ຕັ້ງແຕ່ຊັ້ນລຸ່ມທາງເຂົ້າລັອບບີ້ ແລ້ວເອົາເກີບໄປໄວ້ຢູ່ໃນຕູ້ລັອກເກີ. ແລ້ວແຕ່ກີ້ຫັ້ນ ຖ້າບາງໂຮງແຮມແມ່ນເອົາເກີບໄປໄວ້ຢູ່ຕູ້ລັອກເກີ ເຂົາຈະມີເກີບອັນແຕະທີ່ໃຊ້ສຳລັບໃນໂຮງແຮມມາໃຫ້ເຮົາ. ແຕ່ໂຮງແຮມນີ້ບໍ່ ພວກເຈົ້າ ຍ່າງປະຕີນເຂົ້າ ຍ່າງປະຕີນເຂົ້າມາໃນເຄົາເຕີ ຍ່າງປະຕີນຂຶ້ນລິບ ຍ່າງປະຕີນເຂົ້າມາໃນຫ້ອງນອນເລີຍ. ຄືເອົາ ແຕ່ວ່າສ່ວນຫຼາຍເນາະ ພື້ນຖານຄົນຍີ່ປຸ່ນເຂົາເຈົ້າຈະບໍ່ປະຕີນຢູ່ແລ້ວແຫຼະ ເຂົາເຈົ້າຈະມີຖົງຕີນ ເຂົາເຈົ້າຈະໃສ່ຖົງຕີນຕະຫຼອດຢູ່ແລ້ວ. ແນວອັນນີ້ເປັນຫ້ອງນອນຂອງພວກເຮົາເນາະ ປູດ້ວຍເສື່ອທາທາມິໝົດເລີຍ ເຫັນບໍ່ ພື້ນເປັນເສື່ອທາທາມິ. ໃນຫ້ອງກໍຈະມີອຸປະກອນໃຫ້ເຮົາຊົມໃຊ້ ກະຕ່າສຳລັບໄປອົງເຊັນເນາະ ກາເຟ ເຊິ່ງເປັນເຄື່ອງບົດກາເຟແບບພື້ນຖານ ປ້າປາມັກຫຼາຍແບບນີ້ເນາະ. ອ່າງ ຕູ້ເຢັນ ຕູ້ເຢັນກໍເປັນຕູ້ເຢັນສຳລັບໃຫ້ເຮົາໃສ່ເຄື່ອງດອກເຄື່ອງດື່ມ ໃສ່ຂະໜົມຫຍັງກໍໄດ້ເຂົ້າໄປເນາະ. ແຕ່ໂຮງແຮມນີ້ບໍ່ມີເຄື່ອງດື່ມ ບໍ່ມີຂະໜົມໃຫ້ໃນຕູ້ເຢັນເດີ. ອັນນີ້ໃນຫ້ອງນອນຂອງພວກເຮົາ. ຕໍ່ໄປແມ່ນຫ້ອງລ້າງມື ລ້າງໜ້າ ຖູແຂ້ວເນາະ ຫ້ອງສຳລັບຊ່ວຍໜ້າຊ່ວຍຕານີ້ແຫຼະ. ແລະຕໍ່ໄປ ວ້າວ ເຫັນບໍ່ ເຮົາມີອ່າງອາບນ້ຳຢູ່ໃນຫ້ອງແລ້ວ ເຊິ່ງວ່າມັນບໍ່ແມ່ນອ່າງອາບນ້ຳອຸ່ນທຳມະດາ ເພາະນ້ຳທີ່ໄຫຼລົງໃນອ່າງນີ້ເປັນອົງເຊັນຄືກັນພວກເຈົ້າ. ເປັນອ່າງ ເປັນນ້ຳອົງເຊັນ ເຊິ່ງວ່າເປັນນ້ຳທີ່ມີທາດເກືອແຮ່ ທາດແມັກນີຊຽມ ທາດອີ່ຫຍັງຕ່າງໆຫຼາຍໆທາດ ລືມຖ່າຍມາໃຫ້ເບິ່ງ. ບຳລຸງຜິວພັນ ບຳລຸງເລືອດວຽນໃຫ້ໄຫຼດີເນາະ ເຫັນວິວກໍງາມໆອີກ. ໃນຕູ້ກໍຈະມີອຸປະກອນ ຖົງນິລະໄພ ມີເສື້ອຄຸມສຳລັບໃສ່ຊຸດຢູກາຕາໃຫ້ເນາະ. ປອກສະລິບເປີກໍມີ ແຕ່ວ່າເຮົາບໍ່ໄດ້ສົນໃຈໃຊ້ເລີຍ ຖົງຕີນຍ່າງໄປລ້ວນໆເລີຍເນາະ. ດູ ໃນຫ້ອງນອນນີ້ນະ ເຮົາມາກັນສາມຄົນ ເຊິ່ງວ່າລູກນ້ອຍສາມາດນອນເທິງຕຽງນຳພໍ່ກັບແມ່ໄດ້ ອາດຈະໃຫຍ່ກັນໜ້ອຍໜຶ່ງ ແຕ່ວ່າຫ້ອງນີ້ມີສີ່ຕຽງ. ວ່າແລ້ວຫ້ອງນ້ຳເນາະ ກໍມີທິຊູຊາຂຽວ ທິຊູກິ່ນຫອມຂອງຊາຂຽວ ກຣີນທີ. ໃນຫ້ອງນອນນະ ມີສີ່ຕຽງ ຝາຫ້ອງກໍງາມໆ ແລະທາງລະບຽງ ໜ້າລິບແຕ່ລະຊັ້ນທີ່ວ່າເປັນຈຸດຮັບແຂກ ນອກຈາກຊັ້ນໜຶ່ງທີ່ເປັນບ່ອນລັອບບີ້ແລ້ວ ຊັ້ນສອງເປັນບ່ອນກິນເຂົ້າ ແລ້ວກໍຈະມີຊັ້ນຫົກສຳລັບເປັນອົງເຊັນ ລະຫ້ອງພັກຜ່ອນທົ່ວໄປ. ເບິ່ງວິວ ວິວຈາກລະບຽງ. ອັນນີ້ແມ່ນຫ້ອງພັກຜ່ອນລະຫວ່າງອັນໄປອົງເຊັນເນາະ ເຂົາເຈົ້າຈະມີເສີບຂອງວ່າງໃຫ້ເຮົາ ຖ້າສົມມຸດວ່າເຮົາໄປອົງເຊັນ ຫຼືວ່າເຮົາຢາກມານັ່ງພັກຜ່ອນ ເຮົາເອົາຂອງວ່າງມາກິນ. すごいじゃん。 ເຊິ່ງວ່າ たくさん寝られるんだ。 ヒデくんは一人そっちね。 ເຫັນພູເຂົາທີ່ງາມໆ ລືມຊື່ພູເຂົານີ້ ມັນພູເຂົາຫຍັງກ່ອນນະ ນີ້ເບິ່ງຢູ່ໃນແຜນທີ່ຢູ່ ແຕ່ບໍ່ແມ່ນ Japan Alps ເດີ ອັນນີ້ບໍ່ແມ່ນສາຍຂອງ Japan Alps ເນາະ ເພາະວ່າອັນນີ້ມັນແຂວງນິກາຕາ ມັນຢູ່ພາກເໜືອ ເຊິ່ງກໍມີພູຫຼາຍຢູ່ແລ້ວລະ. ເບິ່ງດູຫິມະທີ່ທັບຖົມ ຫິມະກຳລັງຕົກ ກຳລັງຕົກເນາະ. ຈິງໆ ອັນແມ່ນກ່ອນທີ່ວ່າພວກເຮົາຈະກັບ ກໍຈະເຂົ້າມາຫ້ອງ ພວກເຮົາຮອດໂຮງແຮມຕັ້ງແຕ່ 11 ໂມງພຸ້ນເດ. ຮອດໂຮງແຮມຕັ້ງແຕ່11 ໂມງເຄິ່ງ ເຊັກອິນແລ້ວ ແລ້ວກະອອກໄປນອກເນາະ ໄປຍ່າງຫຼິ້ນ ຍ່າງຫຼິ້ນສຳຫຼວດເລັກໆນ້ອຍໆ ກິນເຂົ້າທ່ຽງແລ້ວຈຶ່ງຄ່ອຍເຂົ້າມາໂຮງແຮມ ເພາະວ່າໂຮງແຮມສາມາດເຂົ້າໃຊ້ຫ້ອງໄດ້ຕອນບ່າຍ3 ໂມງເນາະ ຖ້າກ່ອນບ່າຍ3 ໂມງເຮົາເຂົ້າບໍ່ໄດ້. ອັນນີ້ຟ້ອນຮັບແຂກ ໂຖດອກໄມ້ນະ ອັນນີ້ຖ່າຍໃຫ້ເບິ່ງວ່າ ເຮົາຕ້ອງໄດ້ໃສ່ຖົງຕີນຍ່າງເຂົ້າມາລິບ ໃນລິບເນາະ. ຫ້ອງອາບນ້ຳ ມຸງຈາກຫ້ອງອາບນ້ຳເນາະ ແຊ່ອົງເຊັນຢູ່ຫ້ອງນອນ ແລ້ວກະແນມເບິ່ງວິວພູເຂົາຫິມະ ແລ້ວອຸປະກອນເສີມສວຍທີ່ເຂົາເຈົ້າມີໃຫ້ຢູ່ອົງເຊັນຫັ້ນນະ ກະເປັນຜະລິດຕະພັນຈາກໂຄເຊເບິດເລີຍ. ອັນນີ້ຕູ້ດິງບາອັດຕະໂນມັດ ແລ້ວມາເບິ່ງວິວກາງຄືນຈາກຫ້ອງນອນຂອງເຮົາເນາະ ພູເຂົາຫິມະຫາຍເນາະ ເຫັນແຕ່ກາງເວັນນີ້ງາມຢູ່ ພູເຂົາຫິມະ ແຕ່ຕອນກາງຄືນບໍ່ເຫັນ. ແລ້ວມື້ນີ້ແມ່ນມື້ສຸດທ້າຍແລ້ວເນາະ ຖ່າຍຮູບໃຫ້ເບິ່ງມື້ສຸດທ້າຍ ວິວໂຮງແຮມທີ່ວ່າຫຼັງຈາກຫິມະຕົກໜັກຢ່າງຮຸນແຮງ ເຮົາກໍຈະເຫັນຄວາມໜາ ຄວາມທັບຖົມຂອງຫິມະຢູ່ແຂວງນິກາຕະ ເຂດຢູຊາວະອົງເຊັນນີ້ເນາະ. ໂອ້ ພູເຂົາຫິມະງາມໆ ວິວງາມ ວິວສວຍ ແນະນຳເລີຍເດີ ໃຜທີ່ວ່າໄປແຖວເອຈິໂກະ ຢູຊາວະອົງເຊັນ ແລ້ວຄິດວ່າຢາກໄປແຂວງນິກາຕະ ຫຼືວ່າຢາກໄປອົງເຊັນນີ້ນະ ແນະນຳໂຮງແຮມນີ້ເນາະ ງາມແຮງ. ດຽວເອົາລິ້ງໂຮງແຮມມາແປະໃຫ້ຢູ່ໃນລຸ່ມຂອງວິດີໂອເນາະ ຖ້າໃຜສົນໃຈ. ດຽວແປະລິ້ງຂອງໂຮງແຮມໃຫ້ຢູ່ກ້ອງໂພສເນາະ. ເຫັນບໍ່ ວິວໂຮງແຮມງາມໆເນາະ. ຖ້າສົມມຸດວ່າໃຜຢາກໄປຫຼິ້ນຫິມະທີ່ວ່າບໍ່ໄກຈາກໂຕກຽວພໍປານໃດເນາະ ຂີ່ລົດໄຟຊິນຄັນເຊັນຈາກໂຕກຽວໄປພຽງແຕ່ຊົ່ວໂມງປາຍ 真っ黒黒白白真っ黒白白真っ黒白真っ黒白白真っ黒白真っ黒白白真っ黒白真っ黒白白 静かしてほしいな。 真っ黒白白真っ黒白 ໂຮງແຮມທີ່ວ່າເຮົາພັກເນາະ ຍ່າງອອກຈາກໂຮງແຮມບໍ່ຮອດ100 ແມັດ ລ້ຽວຂວາປຶບ ເປັນລານສະກີເລີຍ. ໂອ້ຍ 가면 가방 안 할 거야. 後ろにカバンがあるからさ、背中気をつけて。 ແລ້ວເຈີກັນໃໝ່ວິດີໂອໜ້ານະຈ້າ ບາຍບາຍ.